ດ້ກ່າວສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍມາພົບພໍ້ກັບນ້ອງລາຕີເດີພີ່ນ້ອງ. ໂດຍພາບມາກະຕອນແລງໆ ພີ່ນ້ອງ ຕາເວັນກຳລັງຕົກເນາະ. ໂດຍກະຊິມາກອງຖ່ານກອງຟືນຄືເກົ່າພີ່ນ້ອງ ເພາະວ່າວານນີ້ກະກອງໄດ້ເກືອບແລ້ວພີ່ນ້ອງ ແຕ່ວ່າໄມ້ກະອາດຈະບໍ່ພໍດອກເນາະ ເຮົາກະຫາເກັບໃສ່ຢູ່ປ່າ ພວກກະຍັງຢູ່ ຖ້າບໍ່ພໍກະໄປຕັດເພີ່ມ ເພາະວ່າເຮັດເຕົາໃຫຍ່ເຕີບພີ່ນ້ອງ ເຕົານີ້ແບບຂົນໃສ່ເບິດເລີຍ ເພາະວ່າເອົາປະໄວ້ດົນກະມັນຊິດອກຊິຫຍັງເບິດເນາະ. ອັນນີ້ຊິເປັນທາງປາກຈູດເດີພີ່ນ້ອງ ໂອ້ ພາກັນຂົນຂຶ້ນເນາະ. ໂອ້ ມາເຮັດນຳກັນສອງຄົນພີ່ນ້ອງ ຕອນແລງເນາະ. ອ້າຍພາມີເພິ່ນໄປວຽກ. ສະບາຍດີເດີ. ສະບາຍດີເດີ. ໂດຍ ອັນນີ້ກະເປັນທາງອ້າຍເກັ່ງເພິ່ນດຶກອອກມາພີ່ນ້ອງ ແຕ່ປ່າພຸ້ນແຫຼະ ເພິ່ນດຶກອອກມາໃຫ້ອັນລຽນເນາະ. ເຈົ້າກະຂົນຕົວໃຫຍ່ໂລດ ດຽວຊິອັນນັ້ນ ຊ້ອນໄມ້ນ້ອຍກ່ອນ ມັນໂຄ້ງບໍ່ໄດ້ເດ້ພີ່ນ້ອງ ຢ້ານມັນບໍ່ໄໝ້. ຍັງບໍ່ທັນເຮັດຫຼັກຊ້ຳເນາະ ອັນນີ້ກະ ຍົກມືເອົາແຫຼະ. ນີ້ມີຢູ່ ຊິໃສ່ບໍ່ ໃສ່ ເອົາບໍ່ໃສ່ ເປັນຫຍັງຄືບໍ່ໃສ່? ບໍ່ຄັກ ບໍ່ ສຽງຊິປັກມື ໃສ່ເລີຍ. ໄດ້ບໍ່? ບໍ່ຢາກໃສ່ປານໃດ. ໃສ່ຄັກໆ ມັນບໍ່ໄໝ້ບໍ່ໄດ້ແລ້ວ. ດຶກອອກມາແລ້ວເຂົ້າຮອດກອງເລີຍ. ດຽວຊິມາຕອນໃສ່ທາງປາກກ່ອນເດີ. ເອົາໃສ່ເລີຍບໍ່? ເອີ ໃສ່ເລີຍ ທາງຫົວກໍໄດ້. ດຽວຊິໄປຊ້ອນດອກ ບໍ່ໄດ້ມີຫົວເນາະ. ຖ້າບໍ່ພໍກໍໄປຕັດໄມ້ນ້ອຍເພີ່ມເລີຍພີ່ນ້ອງ. ເປັນຫຍັງຄືຫາມັນໃຫຍ່ທັງຫົວ? ຈັກ ແບບມັນເປັນອັນນັ້ນ ເທັກນິກຂອງການອັນນັ້ນ ເອົາໄວ້ທາງປາກຈູດກໍບໍ່ໄໝ້ນະວ່າ. ບໍ່ເຄີຍເອົາໄມ້ນ້ອຍໄວ້ຢູ່ປາກຈັກເທື່ອ. ໄຟກອງກໍຄືກັນນັ້ນແຫຼະ. ເອົາຂຶ້ນເລີຍເນາະ. ດຽວໄປຊ້ອນໄປເບິ່ງຫັ້ນກ່ອນ. ໂອ້ຍ ບໍ່ຕ້ອງລັກບໍ່? ໄວ້ໃນເຮືອນບໍ່? ເຮົາຕ້ອງລຽນໄມ້ນ້ອຍໃສ່ກ່ອນເນາະພີ່ນ້ອງ ເພາະວ່າຢ້ານມັນບໍ່ໄໝ້. ເບິດເລີຍ ພາກັນຕັດເບິດເລີຍຈ້າ ເ ມັນຮ້ອນບໍ່? ໂອ້ຍ ເດືອດ ວາງກ່ອນພີ່ນ້ອງ. ຄ່ຳແລ້ວ ຍຸງຫຼາຍ ກາງເວັນພັດ ມັນແດດແດ່ໜ້ອຍໜຶ່ງ. ເອົາຕົວໃດນ້ອຍໆ ຊື່ໆ ແລ້ວມາໃສ່ໃນປາກນີ້ ຫອຍໝົກຄໍ ກໍໄດ້ຕັດຕື່ມ ມັນໄມ້ດຽວບໍ່ຫຼາຍປານໃດ. ໃສ່ເຄື່ອງນີ້ກໍໄດ້ ແຕ່ບໍ່ເອົາຫົວມັນ. ແຕ່ທາງນັ້ນມັນມີກອງໂລດ. ໃສ່ທາງຂ້າງມັນເນາະ ຕ້ອງໄດ້ຕອກຫຼັກກ່ອນ ເພາະວ່າມັນລົ້ນນະ ໄມ້ນ້ອຍ ພັດລົງໄປຕັດເບິດເລີຍ ຫຍັງວ່າບໍ່ພໍກໍຕ້ອງໄດ້ໄປຕັດຕື່ມ. ຄັກລະ ອອກແບບມືອາຊີບເລີຍເນາະ. ໄດ້ ໄດ້ ໂອ້ ໄມ້ຕອກຫຼັກເພິ່ນກໍໃຫຍ່ໆ ພີ່ນ້ອງ ໄດ້ຢູ່ບໍ່? ຄືບໍ່ເອົາໂຕນ້ອຍກວ່າ? ເຮັດວຽກພີ່ນ້ອງ ແຂ້ວກອງຂົນຂຶ້ນໂຕໃຫຍ່ໆ ເນາະ ເພາະວ່າຢູ່ຜູ້ດຽວແລ້ວດຽວຊິບໍ່ມີຜູ້ຂົນນຳ. ອ້າຍພາມີເພິ່ນກໍໄປວຽກບາງມື້ກະ ໂອ້ ຕ້ອງໄດ້ຕອກຫຼັກກ່ອນ. ໂຕນີ້ນະ ເອົາເຂົ້າໃນອີກກໍໄດ້ ເພາະວ່າໂຕນີ້ໄມ້ ໂຕນີ້ຍັງຊິຕັດອອກຢູ່ເດ້. ນີ້ພຸງນະ ພຸງແລ້ວບໍ່? ກໍຕັດໃສ່ນີ້ເລີຍເລີຍ. ໂອເຄ ເອົາເລີຍກໍໄດ້. ຂົນຂຶ້ນ ຂົນຂຶ້ນ ພີ່ນ້ອງເອີຍ. ເສົານີ້ກໍໃຫຍ່ເຕີບ ສອງລົດພຸ້ນແຫຼະ ສອງລົດກວ່າພຸ້ນແຫຼະເນາະ ຊິເຂົ້າສາມລົດພຸ້ນແຫຼະພີ່ນ້ອງ ເພາະວ່າເຮົາຂົນມາກໍບໍ່ໄດ້ຫຼາຍດອກ ແຕ່ລະລົດກໍໜ້ອຍດຽວ ຫາກວ່າເຮົາມາລວມໃສ່ກັນຫັ້ນນະ ມີແຕ່ໄມ້ ອັນເປັນໜວດໄມ້ເນາະ ເດ້ ຍັງບໍ່ໄດ້ຫຼາຍ ແຕ່ວ່າຂົນຂຶ້ນກ່ອນ ຖ້າວ່າໄມ້ນ້ອຍບໍ່ພໍກໍຈັ່ງຊິໄປຫາຕັດມາຕື່ມ. ເຮົາຕ້ອງເອົາມາຈີບມາຊອນອີກ ຢ້ານມັນບໍ່ໄໝ້ເບິດ ຖ້າໄໝ້ບໍ່ເບິດກໍຢ້ານບໍ່ໄດ້ຖ່ານເນາະ. ໃສ່ເບື້ອງນີ້ແດ່ເດີ ເບື້ອງນີ້ບໍ່ມີ. ຍໍໄມ້ກໍຊິເລີຍ ຄ່ອຍໆເຮັດ ໄດ້ຢູ່ບໍ່? ໃສ່ໃຫ້ມັນຖືກເບື້ອງ. ມາຖ່າຍແທນນີ້ກໍໄດ້ ຖ່າຍແທນນີ້ ນັ້ນນະ ມັກລອງ ມາຊິເບິ່ງນັ້ນດອກ. ໄດ້ຢູ່ບໍ່ທາງພຸ້ນ? ມັນຈຸກັນຢູ່ບໍ່ເບິ່ງ? ເຂົາບໍ່ຈຸດອກ ເອົາລົງມາ ຫາມລົງມາພີ້ກໍໄດ້ປະ. ບໍ່ໄດ້ ນີ້ຕັດກ່ອນ. ມັນບໍ່ຊື່ເນາະ. ໃສ່ແຮງຫວາ ຕອກຫຼັກແລ້ວພີ່ນ້ອງ ເຮົາຕ້ອງໃສ່ບາດນີ້. ເຮີ້ຍ ໂຕ ຍຸງກໍຈົນຫາຍເນາະ ບໍ່ໄດ້ຢຸດເລີຍ ເຮັດໃຫ້ແລ້ວພີ່ນ້ອງ. ມົດແດງ ມົດແດງຫຼາຍບໍ່? ຫຼາຍຢູ່. ພໍດີຄ່ຳພີ່ນ້ອງ ຕາເວັນຕົກເລີຍ. ໂອ້ ຍັງໜ້ອຍດຽວເນາະ ກໍແລ້ວແລ້ວນີ້ ຍໍຂຶ້ນໃຫ້ແລ້ວກ່ອນ. ມາເຮັດວຽກເດີພີ່ນ້ອງ ມື້ນີ້ກໍໄດ້ເຮັດວຽກ ຍໍໄມ້ຂຶ້ນເຕົາໃຫ້ເບິດເນາະ ຖ້າວ່າບໍ່ພໍກໍໄປຕັດຕື່ມ ຂົນໃສ່ໃຫ້ມັນແລ້ວ ພ້າວເຮັດ. ໂອ້ ເປັນຈັ່ງໃດ ເມື່ອຍບໍ່? ເມື່ອຍບໍ່? ບໍ່ເມື່ອຍປານໃດ ມັນບໍ່ຮ້ອນ. ບໍ່ເມື່ອຍປານໃດເພິ່ນວ່າ. ຕອນເຊົ້າໆ ກໍມາເກັບແຕ່ຢູ່ໃນ ອອກມານອກເບິດ. ຕອນເຊົ້າກໍເພິ່ນເກັບ ເພິ່ນສັດອອກມາຫັ້ນນະພີ່ນ້ອງ ທາງໃນນະ. ມັນຮ້ອນກໍເລີຍຢຸດ. ຕອນເຊົ້າ ຕອນແລງມາເຮັດຕໍ່. ຕອນເຊົ້າວ່າຊິເຮັດພີ່ນ້ອງ ເຮັດບໍ່ໄຫວ ເພິ່ນເລີຍແບບຍໍຄົນດຽວ ຍໍອອກມາຈົນເບິດ. ເຈັບທ້ອງພີ່ນ້ອງ ຕອນເຊົ້ານະ ແບບເຈັບແຮງອີ່ຫຼີ ເພິ່ນເຮັດແບບບໍ່ໄດ້ ກໍເລີຍວ່າຢຸດ. ອ່ະ ພີ່ນ້ອງ ມີແຕ່ວ່າຊິຈົບຄລິບກ່ອນເດີພີ່ນ້ອງ ຖ້າພົບພໍ້ຄລິບໜ້າເດີເນາະ. ໂດຍຄລິບນີ້ນ້ອງລາຕີກະມາກອງຟືນຢູ່ເຮືອນນັ້ນແຫຼະພີ່ນ້ອງ ບໍ່ໄດ້ໄປໃສດອກເນາະ. ຈູດຖ່ານພີ່ນ້ອງ ຕຽມຈູດ ຖ້າຝົນຕົກກໍບໍ່ຮູ້ວ່າມື້ໃດຊິໄດ້ຈູດເນາະ ຖ້າວ່າຕົກແຮງອີ່ຫຼີເຮົາກໍຢຸດກ່ອນ ຖ້າມັນຕົກແຮງມັນກໍຊິບໍ່ຢາກໄໝ້ແລ້ວພີ່ນ້ອງ ຖ່ານກໍໄດ້. ໂດຍ ເອົາ ລາໄປກ່ອນເດີພີ່ນ້ອງ ຂໍກ່າວຄຳວ່າສະບາຍດີ ສະບາຍດີ.